ເຂົາໃຫ້ອົດເຂົ້າມື້ໜຶ່ງກັບບໍ່ໃຫ້ສູບຢາມື້ໜຶ່ງນີ້ ເຈົ້າຊິອົດອີຫຍັງ? ອົດເຂົ້າ ອົດບໍ່ໄດ້ໃດ ຫຼານເອີຍ. ເຈົ້າຊິອົດເຂົ້າບໍ່ ຫຼືຊິອົດຢາ? ເຂົ້າອະ ເຂົ້າມື້ໜຶ່ງນີ້ ໄດ້ສະບາຍ ອົດເຂົ້າໄດ້ ຢານີ້ອົດບໍ່ໄດ້ ອົດຢານີ້ບໍ່ໄດ້ເນາະ ບໍ່ໄດ້ເດ້ ຢານີ້ໄດ້ຫຼານເອີຍ. ທຸກຄົນ ຂ້ອຍຖາມມາ 10 ຄົນກໍປະມານນີ້ເນາະ ສະແດງວ່າ ຄືໄປໄຮ່ໄປສວນນີ້ລືມເຂົ້າຢາມັນເນາະ ເຂົ້ານີ້ຕອນແລງຕອນເຊົ້າບໍ່ໄດ້ກິນກັບຢາຢູ່ເຮີ ຢານີ້ ຮຽບຮ້ອຍເລີຍ ເອີ ຮຽບຮ້ອຍເລີຍ ໄປໄດ້ເນາະ ໄປປ່າໄປດົງໄດ້ສະບາຍ ບໍ່ມີຢານີ້ ໂອ້ຍ ຫາກິນກໍບໍ່ກຸ້ມໝູ່ກຸ້ມກິນ ກັບມາກ່ອນ ຈຸ ເມືອງບົວລະພາ ບ້ານຄວາຍແມບ ວັດທະນະທຳ ແຂວງຄຳມ່ວນ. ໝູ່ບ້ານນີ້ເປັນໝູ່ບ້ານທີ່ທຳມະຊາດງາມອີ່ຫຼີເດ້ທຸກຄົນ. ເບິ່ງພຸ້ນ ວ່າຊິຫອມຂຶ້ນເທິງເລີຍ. ຢູ່ນີ້ໃຊ້ນ້ຳຫາງຫຼິ້ນນະ. ຕອນແລງໆ ຄືຊິຄັກເນາະ. ເຮືອນຄົນບໍ່ນີ້. ດຽວເຮົາຊິພາຂຶ້ນເທິງໄປ. ປິດໜ້າປິດຕາເນາະ. ມື້ນີ້ເປັນອາກາດທີ່ຮ້ອນ ຮ້ອນແທ້ຮ້ອນວ່າມື້ນີ້. ຈະແມ່ນງາມ ພູເຂົາມັນຊ້ອນກັນບໍ່? ເປັນຊັ້ນ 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 ຄືແບບໃນເທບນິຍາຍນະ ຕອນເຮົາຍັງນ້ອຍ ມັກຈະແຕ້ມພູຊ້ອນກັນ ແລ້ວກໍຊິມີຫ້ວຍ. ໂອ້ ຊິແມ່ນວ່າຄັກ ໃຊ້ນ້ຳຫາງຫຼິ້ນໄດ໋ທາງນີ້. ຄ້າຍໆ ກັບທາງເຂດເມືອງເຊໂປນ ຢູ່ກາງສາຍພູ ສາຍພູຈະອ້ອມລອບໄວ້ ບ້ານນີ້ໜ້າຈະເປັນບ້ານດັ້ງເດີມເດີ ບ້ານອັນນີ້ ສັງເກດເບິ່ງຕົ້ນໄມ້. ເນຍທຸກຄົນ ເຮືອນຫຼັງນີ້ນະ ຄິດວ່າມຸງດ້ວຍຫຍ້າ ບໍ່ແມ່ນນະ ມຸງດ້ວຍໃບຕານໄດ໋ ແຕ່ວ່າມັນຈະທົນ ແຕ່ວ່າມັນກໍເປັນເຊື້ອເພີງທີ່ດີເລີຍລະ ຄັນໄຟຕິດໜ້ອຍໜຶ່ງມັນກໍຈະໄໝ້ເບິດຫຼັງເລີຍ. ນີ້ເປັນນ້ຳຫາງຫຼິ້ນ ໂອ້ ໄຫຼໂຈກໆ ເລີຍໄດ໋ ເອົາມາແຕ່ພູນີ້. ລົງຈົນລົ້ນ. ອັນນີ້ເອົາໄວ້ທີ່ສູງ ມັນຈະສະດວກສະບາຍໃນການອາບ. ສຸດຍອດເລີຍ. ນ້ຳເນາະ ຄົນລະດັບ 100 ຫຼັງຄາເຮືອນນີ້ສະບາຍເລີຍ ສາຍນ້ຳຍັງໄຫຼຢູ່ຕະຫຼອດ 24 ຊົ່ວໂມງ ໂດຍສະເພາະຜູ້ເຮືອນເຄີຍພັກ ຄົນທີ່ໃຊ້ ເອີ ແລ້ວມີຄົນຢູ່ແລ້ວຍ້າຍເນາະ ຍ້າຍໄປຢູ່ບ່ອນໃໝ່. ອັນນີ້ຕັກເຄື່ອງຕັກຂອງໄດ້ເຮັດສຸລຸຍສຸລາຍຢູ່ນີ້ ເຫັນບໍ່? ສັງເກດເບິ່ງມຸງ ທາງນີ້ເຂົາຈະມຸງດ້ວຍໃບຕານໂລດໄດ໋ ໃບຕອງຄໍ ເອີ ໃບຕອງຄໍ ຄິດວ່າໃບຕານ ເຂົາຈະມຸງ ມັນຈະທົນກວ່າພວກອັນສັບຟາກອີກເດ້. ຢ່າໄປນັບ ອັນນີ້ນະ ຕານອກນະ ເອີ ຕານອກ ເອີ ສາມສະວິງ ປາຫຼາຍເນາະບາດນີ້. ເອີ ຕະເກີດລະລຽລະຄືມີມອງ ສານອັນນີ້ແຫຼະ ຕະເກີດປະເຈິງຕະໄນ ປະຕວກ ເອີ ຕະເກີດປະເຈິງປະຕວກ ຢູ່ເຮືອນຢູ່ຊ່າງຢູ່ຊານ ບາດນີ້ເຂົາເອີ້ນສະວິງ ເດີກໂຮງເຢິງບໍ່? ເດີກໂຮງ ເຢິງເອີຍ ໄປທາງນີ້ເນາະ. ພໍທອກຕູມນະ ອໍ ໄປຕາມຮ່ອງນີ້ຮອດເຊບັ້ງໄຟ ຈັກຊົ່ວໂມງຍ່າງໄປຮອດເຊບັ້ງໄຟ? ເອີ ເຈົ້າບໍ່ເຄີຍໄປກໍຊົ່ວໂມງໜຶ່ງແລ້ວ ເຮົາເຄີຍມາຮອດເດີ ເຈົ້າໄດ້ເຄີຍໄປແລ້ວ 30 ນາທີ ເຮົາຜູ້ບໍ່ເຄີຍນີ້ຊົ່ວໂມງໜຶ່ງ. ເຂົາຍ່າງໄວເດ້ ບໍ່ເຄີຍ ຫາກິນໄດ້ຄູ່ມື້ເລີຍ ປະມານ ຄັນວ່າຊົ່ວໂມງໜຶ່ງນີ້ປະມານ 4 ຫຼັກ ຫຼື 5 ຫຼັກ ເອີ ໄດ້ເລີຍ ສ່ຳນັ້ນເນາະ. ໂອ້ ໄປຫາກິນ ໄປຫາ ທາງຍາກ ຄັນວ່າຍາກກໍບໍ່ໄກດອກ ມັນຍາກ ທາງ ທາງເປັນຂີ້ຫີນ ທາງນັ້ນ ຕາມຫ້ວຍເດ້. ໂອ້ ຍ່າງຕາມຫ້ວຍເລີຍ ເອີ ຍ່າງຕາມຫ້ວຍ. ແຕ່ລະມື້ນີ້ແມ່ໄປຫາກິນຢູ່ພຸ້ນ. ເອີ ຄູ່ມື້ລະໄປຫາກິນ ເກັບຫອຍເນາະ. ເກັບຫອຍ ເອົາສະວິງໄປຊ້ອນ ໄປຊ້ອນ. ຫາກິນທຳມະຊາດ. ເດັກນ້ອຍຈະໄປໃຊ້ມອງ ໃຊ້ແຮ ເດັກນ້ອຍ. ປາແຕ່ຫຼາຍເນາະ ປາເຊບັ້ງໄຟ ຫຼາຍ. ເຮັດໄຮ່ເດ້ ແຕ່ນ້ຳເຊນັ້ນນະ ເຮັດໄຮ່ແຄມເຊເລີຍ. ແລ້ວກໍປູກຖຽງຢູ່ຫັ້ນ. ອໍ ບໍ່ໄດ້ໄກເດີ ມາເຈົ້າບໍ່ເຄີຍໄປ ຄືວ່າໄກແລ້ວ. ແມ່ນຄວາມເຈົ້າ ມາທາງຍາກ. ເຮົາເຄີຍຢູ່ກໍບໍ່ໄກແລ້ວ. ອັນນີ້ຄືສານຜະລິດເອງ ອຸປະກອນຫາກິນ ເຮັດເອງ ໃຊ້ເອງ. ເອົາມາຫຍັງເຮັດນີ້ ຊື້ເອົາບໍ່ສາຍມັນນີ້? ເອົານີ້ເຮັດເລີຍ ປັ່ນກະເປົາ. ຫຼານເອີຍ ນີ້ ປັ່ນກະເປົາ. ບໍ່ເຄີຍເຫັນເດ້ ເຮັດແນວນີ້. ອໍ ປັ່ນສາຍເປົາ. ໂອ້ ປັ່ນສາຍເປົາ. ໂອ້ ຊື້ໄປເອົາສັ່ງຊື້. ມີແຕ່ຄອຍເຮົາໃນເມືອງເນາະ. ຕອນເຮົາຍັງນ້ອຍກໍແບບນີ້ແຫຼະ. ເຂົ້າຢູ່ກິນກໍບໍ່ມີ ມາຊື້ຊາຍນີ້ມັນ ອັນນີ້ເຂົາເຈົ້າໃຊ້ສິ່ງອັນທີ່ເສດເຫຼືອນະ ເຂົາເຈົ້າໃຊ້ມາເປັນປະໂຫຍດຫຼາຍໄດ໋ ໂດຍສະເພາະກໍຄືກະເປົາ ເປົາເຂົ້າ ເປົາອອງເຂົ້າອອງນ້ຳ. ຢ່າໄດ້ແນວນີ້ກໍໄດ້ຫຼານເອີຍ. ຫຼັງຈາກນັ້ນແລ້ວກໍເຂົາເຈົ້າເອົາມາປັ່ນ ເຂົາຄອຍຜືນເອົານະ. ແມ່ນໆ ເຂົາປັ່ນ ຜືນເອົາເປັນສາຍໆ ມາປັ່ນ ປັ່ນແລ້ວກໍມາສານເປັນ ຢ່າໄດ້ແນວນີ້ກໍໄດ້ອະ ສັ່ງກໍໄດ້ໝົດ ເຮັດ. ແຕ່ມັນແພງເນາະ. ອັນນັ້ນນະຊື້ເອົາ ຊື້ຫຼານເຮັດແນວນັ້ນນະ. ເຮັດໄວ້ຫຼາຍໆ ເອົາເຂົ້າກີມໄວ້. ໂອ້ ເຮັດໄວ້ ກະສອບເກົ່າ ກະສອບເກົ່ານີ້ ກະສອບທີ່ເຂົາເຈົ້າຊື້ເຂົ້າຊື້ ໃຊ່ເຂົ້າ ອັນຢູ່ອັນກິນນີ້ແຫຼະ ດຶງອອກໄປເທື່ອລະເສັ້ນ ເທື່ອລະເສັ້ນ. ສອງຜືນນີ້ເຮັດໝົດ ສອງຜືນຈະໄດ້ຜືນໜຶ່ງສະລິງ. ເປົາສອງໜ່ວຍໄດ້ສະວິງອັນໜຶ່ງ. ກະເປົານີ້ຊື້ກັບ ບາງເທື່ອກໍຊື້ກະເປົາໃໝ່ມາເຮັດເລີຍບໍ່? ເອົາເຊືອກ. ມັນບໍ່ມີເຊືອກນະ. ປະມານ 2000 3000 4000 ໄດ້ເປົາ. ເດືອນໜຶ່ງແລ້ວບໍ່? ຈັກມື້ຈັ່ງແລ້ວສານນີ້? ເດືອນໜຶ່ງລະອັນ ບໍ່ຮອດດອກເດືອນໜຶ່ງ. ທັງປັ່ນທັງຫຍັງເດ້? ທັງປັ່ນກໍ 10 ກໍໄດ້ຜືນໜຶ່ງ. 10 ມື້. 10 ມື້ 10 ວັນກໍໄດ້ອະ. 10 ມື້ໄດ້ສະວິງດາງໜຶ່ງ. ສູບຢາກລັບເຂົ້າໄປແລ້ວກໍເຮັດເລີຍແມ່ນບໍ່? ຢາອີ່ແມ່ນີ້ຄັກເນາະ ບໍ່ໄດ້ສູບເກາະເນາະ. ໃຊ້ເບີຕອງກະແດງນີ້. ບໍ່ແມ່ນຕອງກະແດງ ໃບນີ້ແຫຼະ. ບໍ່ມີແລ້ວຕອງກະແດງນະ. ເຈົ້າເອົາໃບຕົວນີ້ເລີຍມາຫຳເນາະ. ໃບດິບໆເລີຍບໍ່? ດິບໆເລີຍນະ. ປອດໄພ ຈະບໍ່ມີສານພິດ. ຖ້າວ່າເອົາເຈ້ເອົາຫຍັງ ມັນຊິເປັນເຄມີ. ອັນນີ້ສູບຢາແບບບູຮານເລີຍ. ປູກເອງເດ້. ສະໄໝແຕ່ກີ້ບໍ່ມີດອກເຈ້ ບໍ່ມີ. ອັນນີ້ຄືກັນ. ປູກເອງ ສະບາຍ ບໍ່ໄດ້ເຮັດເກາະເນາະ. ບໍ່ໄດ້ເຮັດ ບໍ່ໄດ້ສູບເກາະ. ຕົ້ນໄມ້ກິນໝາກຢູ່ເຮືອນລາວນີ້ ໂອ້ໂຫ ຕົ້ນມະຂາມເຕັມເລີຍ. ບາງເທື່ອກໍຄາບໄວ້ຊື່ໆ ກໍບໍ່ ເຖິງຈະບໍ່ໄດ້ຈູດໄຟກໍຢ້ານບໍ່ຄາບໄວ້ແມ່ນບໍ່? ເຄີຍເນາະ. ເຄີຍ. ເອົາ ເຮີມັນອາຍ ມັນຍັງເຫົ່າເດ້. ເຮີຍ ຫືດນະ ໝົດນະ ຄັນໃຫ້ກະບໍ່ຈັ່ງຫຳ. ເຂົາໃຫ້ອົດເຂົ້າມື້ໜຶ່ງກັບບໍ່ໃຫ້ສູບຢາມື້ໜຶ່ງນີ້ ເຈົ້າຊິອົດອີຫຍັງ? ອົດເຂົ້າ. ອົດບໍ່ໄດ້ໃດ ຫຼານເອີຍ. ເຈົ້າຊິອົດເຂົ້າບໍ່ ຫຼືຊິອົດຢາ? ເຂົ້າອະ ເຂົ້າມື້ໜຶ່ງນີ້ ໄດ້ສະບາຍ ອົດເຂົ້າໄດ້. ຢານີ້ອົດບໍ່ໄດ້. ອົດຢານີ້ບໍ່ໄດ້ເນາະ. ບໍ່ໄດ້ເດ້ ຢານີ້ໄດ້ຫຼານເອີຍ. ທຸກຄົນ ຂ້ອຍຖາມມາ 10 ຄົນກໍປະມານນີ້ເນາະ. ສະແດງວ່າ ຄືໄປໄຮ່ໄປສວນນີ້ລືມເຂົ້າຢາມັນເນາະ. ເຂົ້ານີ້ຕອນແລງຕອນເຊົ້າບໍ່ໄດ້ກິນກໍຢາຢູ່ເຮີ ຢານີ້ ຮຽບຮ້ອຍເລີຍ. ຮຽບຮ້ອຍເລີຍ. ໄປໄດ້ເນາະ. ໄປປ່າໄປດົງໄດ້ສະບາຍ. ບໍ່ມີຢານີ້ ໂອ້ຍ ຫາກິນກໍບໍ່ກຸ້ມຢູ່ກຸ້ມກິນ ກັບມາກ່ອນ ຈູ່ໄວ້. ບໍ່ແມ່ນ ໃຫ້ຢາມັນລືມທີ່ເຮືອນນີ້ໄປ ໂອ້ ເຮົາລືມຢາເມືອແກ ເມືອ ໄປບໍ່ໄດ້ ເມືອ. ເຈົ້າສູບແຕ່ອາຍຸຈັກປີແມ່? ຈັກປີ ນ້ອຍກໍສູບ. ສູບແຕ່ນ້ອຍບໍ່? ຫວ່າງຫັ້ນລະ ຍັງນ້ອຍກໍສູບ. ຫວ່າງນັ້ນກໍສູບ ສູບ. ໂອ້ ດຽວນີ້ຊ່ຳນັ້ນສູບບໍ່? ມາຊ່ຳກັນນ້ອຍໆນີ້ບໍ່ໄດ້ສູບ. ອໍ ຊ່ຳຜູ້ສາວນີ້ສູບໄປເນາະ. ໂຕຜູ້ສາວນີ້ມາ ມັນເຄີຍ ໂຕບໍ່ເຄີຍກໍບໍ່ສູບ ໃຫຍ່ກໍບໍ່ສູບ. ເອົາໝໍ້ ໂຕ ເອົາໝໍ້ນີ້ສູບບໍ່? ເອົາໝໍ້ນີ້ ບໍ່ ໝໍ້ນີ້ ຄົນຍຸກໃໝ່ເນາະ. ເຂົາເຈົ້າບໍ່ໄດ້ສູບດຽວນີ້ ບໍ່ໄດ້ສູບ ຫຼານເຮົານີ້. ສູບແຕ່ນ້ອຍພຸ້ນໄດ໋ເນາະ. ແລ້ວກໍຫຼັງຈາກທີ່ສານແບບນີ້ແລ້ວກໍບ່ວງມັນໄດ້ນີ້ນະ. ອັນນີ້ລະບ່ວງມັນໄດ້ນີ້ ເຄືອ ຄັນພາສາໄທເອີ້ນວ່າເຖົາວັນ ເອົາມາເຮັດຂອບມັນແມ່ນບໍ່ອີ່ແມ່? ອັນນີ້ບໍ່? ອັນນີ້. ນີ້ເດ້ ກໍມາສານໃສ່ຕົວນີ້ ແລ້ວກໍຫຍິບໃສ່ຕົວນີ້ກໍກວາດ. ອັນນີ້ໃນຮ້ານເບິ່ງ ອັນນີ້ເຮົາເອົານີ້ໄດ້ ເບິ່ງເດີ. ເອົາມາເບິ່ງ ໂຕເຮັດແລ້ວເນາະ. ອັນນີ້ ເບິ່ງອັນນີ້. ໂຕນີ້ນີ້ໂຕຕາຫ່າງແມ່ນບໍ່? ໂຕນີ້ຕາຖີ່. ໂຕນີ້ຈະສານໄວກວ່າບໍ່? ອີ່ແມ່ສານເອງເນາະ. ອັນນີ້ເປັນລັນຈະໄດ້ໄວ. ແລ້ວເຮັດນີ້ ເຮັດໃຫຍ່ມັນໂຕນີ້. ຄັນກຸ້ງນ້ອຍກຸ້ງເລັກລອດ. ລອດເນາະ. ອັນນີ້ໄປເຮັດນ້ອຍ ໄປປານ້ອຍ ໄປຊ້ອນນຳອັນນີ້. ອັນນີ້ໄປບ້ານນີ້ເປັນປາ ມີແຕ່ປາໃຫຍ່. ມັນບໍ່ເອາະຊ່ຳນີ້. ນີ້ເດ້ ເພິ່ນເອົາມາໃຫ້ເບິ່ງ ອັນນີ້ນະ. ອີ່ແມ່ເຮັດ ເຮັດຕອນເວລາວ່າງບໍ່? ເຮັດຕອນເວລາວ່າງເນາະ. ໄປໄຮ່ໄປສວນແລ້ວກໍປະໄວ້ ປະ ມາ ຢູ່ເຮືອນແລ້ວເຮັດ ສານຕໍ່. ໂອ້ ໄປໄຮ່ໄປສວນຢາ. ໂດຍ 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 ເມືອເຮັດອີກ. ໂດຍ ໂດຍ ໂດຍ. ເອົ້າ ສະບາຍດີເດີແມ່ເດີ. ໂດຍ ມື້ໜ້າມາຫຼິ້ນນຳ. ຢູ່ດີມີແຮງ. ເຈົ້າ ເຈົ້າ. ອັນນະ ທຸກຄົນ ເຮົາສັງເກດເບິ່ງວ່າ ມັນມີແຕ່ໃບອັນນີ້ເດ້ ທີ່ເຂົາເຈົ້າແອບໆນະ. ສະແດງວ່າແຖວນີ້ນະ ໝາກຂໍ້ຂຽວ ຕົ້ນຂໍ້ຂຽວຫຼາຍ ທາງນີ້ນະ ທາງບົວລະພາຄ່ອນຂ້າງຈະຫຼາຍເນາະ. ແມ່ນມາເລີຍ ເຂົາບໍ່ໄດ້ມຸງຫຍ້າຄາເດ້ ແຖວໆນີ້. ໂອ້ຍ ແບບນີ້ມາດຕະຖານເລີຍເດ້ນີ້ ຄອກໝູເດ້ນີ້ ຄອກໝູຄອກໄກ່ມາດຕະຖານເລີຍ. ເຂົາຕະນາງເປັນຫຍັງເຮັດ. ຄົກໄດ້ນີ້ໄດ໋ ຄົກໄມ້ໄດ້ນີ້ ຄົກໄດ້ນີ້ ຄົກຕຳແຈ່ວ ເຮັດດ້ວຍໄມ້. ອັນນີ້ນະ ໜ້າຈະເປັນເຮືອນທີ່ສ້າງຄອບຄົວໃໝ່ແຫຼະ ອັນນີ້ນະ. ນອນເວັນເນາະ. ບ້ານນີ້ຫຍັງອັນນີ້ນະ? ບ້ານຄວາຍແມບ. ບໍ່ມີຫຍັງເລີຍ. ສາວນອນເວັນ. ສາວນອນເວັນ. ໂອ້. ກົກພ້າວເນີງຕະກີ້ ໂອ້ ມີສອງກົກເລີຍ ເຂົາເພິ່ນຕັດ. ເນີງເນາະ ບໍ່ເປັນເດັກກົ້ນ. ມັນເປັນແບບອັນນີ້ເດ້ ບ້ານນີ້ ໂອ້ ຄັກອີ່ຫຼີເນາະ ມຸງດ້ວຍໃບເຄາະ ເຂົາໃສ່ນ້ຳຫາງລິ້ນໝົດແຫຼະນີ້. ມຸງໄປເລີຍ ປ້າ ກົກອັນນີ້. ກົກອັນນີ້ກໍພິລຶກອີ່ຫຼີເນາະ ຍັງຢູ່ເລີຍ. ເຮືອນດັ້ງເດີມເດ້ ເຮືອນນີ້ນະ ເຮືອນບູຮານດັ້ງເດີມເດ້ ອັນນີ້. ຕອນຕະປູຫານແລ້ວ ຕອນຈະໄດ້ເຮືອນງາມ ເຖິງວ່າເຮືອນມີຢູ່ ມີສົມບູນແບບກໍຕາມ ແຕ່ວ່າມັນໄດ້ຟີລທາງດ້ານທຳມະຊາດ. ວິວມັນງາມ ມີຄວາມສຸກນຳ ແຖວນີ້. ອັນນີ້ຄືຈານດາວທຽມເດ້ ຈານດາວທຽມລາວ. ຖືວ່າ ໂອ້ ຄັກໆໆ. ຄັກຂະໜາດເລີຍ ເຖິງວ່າມຸງສັງກະສີກໍຕາມ ແຕ່ສະພາບແວດລ້ອມມັນງາມປະດັບກາຍເຮີ. ໂອ້ ຄັກ. ວິວມັນຖືວ່າຄັກເລີຍນີ້ລະ ວິວບັນຍາກາດມັນຖືວ່າ ໂອ້ ຖືວ່າດີແຮງ. ບ້ານຄວາຍແມບເວີຍ. ອັນນີ້ນີ້ຕຽມຊິເຮັດເຮືອນເດ້ ເສົາເຮືອນເດ້ນີ້ ບະເລີ່ມເທີມເລີຍ ເສົາເຮືອນຕັ້ງໃໝ່ເດ້ ງາມ. ອົງສາມັນ ຄັນມັນຖືກກັບອັນນີ້ແຮງງາມນີ້. ນີ້ເດີທຸກຄົນ ຖືວ່າຄັກອີ່ຫຼີ. ກົກຂໍ້ບໍ່ເຫັນ ບໍ່ເຫັນຕົ້ນມັນເລີຍນະ. ແຖວນີ້ ອັນນີ້ເລົ້າເຂົ້າເດ້ນີ້ ເລົ້າເຂົ້າຮະ. ບໍ່ຄ່ອຍເຫັນເຮືອນຫຼັງໃຫຍ່ເດ້ແຖວນີ້. ຈະໂດຍຫວະ ເນາະທຸກຄົນ ຄັກຢູ່ ແຕ່ວ່ານ້ຳຫ້ວຍນີ້ມັນແຫ້ງນະ. ມັນເປັນແຫ້ງ ມັນຫ້ວຍນະ. ຄັນບໍ່ມີນ້ຳຫາງຫຼິ້ນກໍຊິຄ່ອນຂ້າງຈະລຳບາກ. ໂອ້ຍ ເຮືອນຫຼັງນີ້ມັນຈະເປັນຄັກແທ້ເນາະ. ບັນຍາກາດມັນກໍດີອີ່ຫຼີນະ. ໄປ ດຽວເບິ່ງນຳກັນ. ອັນນີ້ເອີ້ນວ່າຫີນປູນນະ ກັນແບບນີ້ນະ. ມັນມີເປັນຫົວພູ ແບບນັ້ນລະແມ່ນໝົດອັນນີ້. ປ້າ ເຮືອນນີ້ຈະແມ່ນວ່າຍາວ. ຍາວເນາະ. ຄົນຍັງຢູ່ຢູ່ບໍ່ເນາະ? ເຮືອນແຕ່ສະໄໝໃດແບບນີ້. ມັນຈະບໍ່ແມ່ນເຮືອນ ມັນຈະເປັນຫ້ອງການ ຫຼືບໍ່ ໂຮງຮຽນບໍ່ ມັນຈະເປັນແບບນີ້ນະ. ເອົາເມຍໃໝ່ແລ້ວບໍ່? ໂອ້ ເຂົາໄດ້ໄວເນາະ. ເຈົ້າຍັງບໍ່ເອົາຜົວບໍ່? ປະກັບຜົວ ບໍ່ທັນໄດ້ຜົວ ຄືໄປອິດແນວ ໄລ່ແຕ່ບໍ່ຫຶນຄືມາ. ອໍ ສາວ ເປັນແມ່ຮ້າງ ລູກໜຶ່ງ ລູກຕິດ. ອາຍຸຈັກປີແລ້ວນີ້? ບັນອາເດີລູກໜຶ່ງ ລູກຄືເຍເຊີງລຳມາລູກໜຶ່ງ. ອໍ ຫ້າຄົນ ຜູ້ລູກສາວ ລູກເຈົ້າຫ້າຄົນ. ຢູ່ນຳເຈົ້າເບິດເລີຍ? ຕາອັນກໍເອົາເປັນຈ່າຍປະເຫາະແທ້ມານຳ. ເອົາປະອາຍໃຫ້ໄປຈະນອນເດ້. ໂອ້ ອາຍເຈົ້າຢູ່ບ້ານຈະນູນ. ອໍ ແມ່ນເນາະ ຢູ່ກັບລູກ ຊິນະເອີດຕັງເມຍນະ. ອຳເປີຄື ອຳເປີຄືກະກາງເດ້ມາ. ພໍ່ກໍເປັນພໍ່ຮ້າງອີກ. ເອີ ຢູ່ນຳພໍ່. ເອີ. ສອງຄົນ ຢູ່ກັບພໍ່ສອງຄົນວ່າຊັ້ນນະ. ເອີ ກັບກ່ອນຄືໄປລຳ ກັບຫຼານ. ອໍ ລູກເຈົ້າສາມຄົນ. ສີ່ຫ້າຄົນເນາະ ຫ້າທັງພໍ່ ຫ້າຄົນ. ເອີ ເຮັດໄຮ່ ຖາງໄຮ່ ບັດເຈົ້າໄປຖາງໄຮ່ແລ້ວພໍ່ເອົາລູກໃຫ້ນີ້. ຕາກ່ອນກໍບໍ່ເຮັດ ອັນກໍມີແຊມເປາະສະກີດໄນກະ. ອໍ ອັນກໍອີກເຮັດ. ໂອ້ ເພິ່ນຜູ້ເອີຍເອົາ. ຈັກປີແລ້ວນີ້ ໄດ້ບໍ່ 2 ປີ? ເອີ. ລູກຫຼານແລ້ວນີ້ເນາະ ຍ່ອຍລຳໃນ. ເອີ. ເຈົ້າບໍ່ຄິດຢາກໄດ້ຜົວໃໝ່ບໍ່? ຄິດຢາກໄດ້ເດີ ມາຢອດໄອ້ຄືເລຍເດ້ ຍາຈະໄປໄດ້ໄດ້ ມັນຕ້ອງຜູ້ນັ້ນ. ເອີ ຈະເອົານຳເງິນນຳບໍ່? ອ້າວ ຫາຜົວໃຫ້ລາວໄດ້ເດີ ລູກຫ້າແລ້ວໄດ໋. ລູກຫ້າ ຄົນ ຈະຢູ່ນຳລາວສາມຄົນ ບໍ່ມີຜູ້ຢູ່ນຳພໍ່ເລີຍ ມານຳແມ່ມັນເນາະ. ເອີ ຕະໂກອັນໜຶ່ງ ປະຈະນູນໂກອັນໜຶ່ງ. ចា ປະຈະນູນໂກເຈີຢູ່ກະຢະບໍ່ກັນລະຢະ ໂກອັນເອດຢະບໍ່ກັນ ຕະບໍ່ປະແຕງມາ. ໂອ້ ໄປສູ້ເມຍຢູ່ພຸ້ນ ພໍ່ມັນນະ. ບໍ່ມີເງິນແຕ່ງເນາະ. ເກີນພຸ້ນ ບໍ່ ອັນຈະເອົາຕຶງວິນລະໄປເຮັດດົງທອກ ບໍ່ລະນະ. ລາວ ເປັນຄອບຄົວເນາະ ລາວເພິ່ນເອົາໄວ້ເນາະ ລາວເພິ່ນເນາະ. ເຈົ້າເພິ່ນນັ້ນເອົາ ຫຼືວ່າເຈົ້າຕັ້ງບໍ່ເອົາບໍ່? ແມ່ນແຕ່ອິດ ເຄາະໄປແນວກະອິດກ່ອນນັ້ນເຍາະ ຢ່າໄປຕະບົນກ່ອນເຍາະເບິ່ນ. ເອົາຕໍ່ໄປກ່ອນເປັນຫຍັງ ເຮົາກໍຕ້ອງໄດ້ລ້ຽງລູກລາວອີກໃດ໋. ນັ້ນແຫຼະ ລູກລາວກໍສາມຄົນ ມັນກະ ຢ້ານເຂົາບໍ່ແພງລູກອີກເນາະ. ບໍ່ແພງລູກ ສອງມາຢ້ານມີກຸ້ມຢູ່ກຸ້ມກິນນັ້ນແຫຼະ ເຂົາກໍໄດ້. ຄັບ ເປັນແມ່ຮ້າງແລ້ວ ຍາກທີ່ຈະໄດ້ສ້າງຄອບຄົວອີກຄັ້ງທີສອງ. ເອົາ ແນວໃດກໍສູ້ໆເດີນ້ອງເດີ. ຢູ່ແບບນີ້ກໍພໍ ພໍ່ກໍເປັນພໍ່ຮ້າງ ອັນນີ້ກໍເຮືອນພໍ່ຮ້າງນີ້ກໍເນາະ. ອັນນີ້ເຮືອນແມ່ຮ້າງ. ເອີ ເຮືອນ ເອົ້າ ເອີ ອັນນີ້ເຮືອນແມ່ຮ້າງ ນີ້ເຮືອນແມ່ຮ້າງເນາະ. ເອີ ທັງສອງຫຼັງເລີຍ. ເອີ ເອົ້າ ຢູ່ດີມີແຮງເດີ. ເອີ ຫຼັງກໍເປີດເພງແລ້ວນະ ເຮືອນພໍ່ໝ້າຍ ເຮືອນພໍ່ໝ້າຍ. ໂອ້ໂຫ ບັນຫາສັງຄົມ ສ່ວນຄົນຮູ້ນີ້ ພໍ່ຮ້າງ ແມ່ຮ້າງຫຼາຍ ແມ່ຮ້າງຫຼາຍ. ຄືທຸກຄົນໄດ້ຟັງນຳກັນເລີຍທຸກຄົນ. ເອີ ຫຼັງນັ້ນຄັກເນາະ ເປີດເພງຟັງແບບສະບາຍໆເລີຍ. ບ່າວພໍ່ໝ້າຍເດ້ ບ່າວພໍ່ໝ້າຍນີ້ ອັນນີ້ສາວແມ່ຮ້າງ ອັນນີ້ກໍສາວແມ່ຮ້າງ. ເຈົ້າຢູ່ກັບແບບນີ້ ມັນກໍເສບສຸກແບບນີ້ເນາະ. ຄັກ ໄປອີກໜ້ອຍໜຶ່ງ ມັນຄືຄວາມສຸກເດ້. ໝໍນີ້ມັນອັນໃດ ເອົາເດີທຸກຄົນເດີ ເຮົາກໍຊິໄດ້ຈົບຄລິບແຕ່ພຽງເທົ່ານີ້ກ່ອນ. ຖ້າວ່າຜິດພາດປະການໃດຕ້ອງຂໍໂທດຂໍອະໄພ ຕົວໃດທີ່ມັນບໍ່ເໝາະສົມເນາະ ເຮົາກໍຕ້ອງຂໍໂທດຂໍອະໄພນຳເດີ. ດຽວມື້ໜ້າພໍ້ກັນໃໝ່ເດີ. ລໍເບິ່ງຄລິບ EP ຕອນຕໍ່ໄປ. ສຳລັບມື້ນີ້ກ່າວຄຳວ່າ ສະບາຍດີ.